ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ຫ້ອງຂ່າວສະຖານີໂທລະພາບແຂວງອຸດົມໄຊ. ສຳລັບຂ່າວພາກນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມຂ່າວ ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພາກເໜືອທີ່ແຂວງອຸດົມໄຊ ເຜີຍແຜ່ວຽກງານຂໍ້ມູນຂ່າວສານສິນເຊື່ອໃຫ້ແກ່ທະນາຄານທຸລະກິດ ແລະ ສະຖາບັນການເງິນທີ່ແຂວງພາກເໜືອ. ກອງປະຊຸມເຜີຍແຜ່ວຽກງານຂໍ້ມູນຂ່າວສານດ້ານສິນເຊື່ອໃຫ້ແກ່ບັນດາທະນາຄານທຸລະກິດລັດ, ເອກະຊົນ, ຕ່າງປະເທດ ແລະ ສະຖາບັນການເງິນສີ່ແຂວງພາກເໜືອ ປະກອບມີ ແຂວງຜົ້ງສາລີ, ບໍ່ແກ້ວ, ຫຼວງນ້ຳທາ ແລະ ແຂວງອຸດົມໄຊ ໄດ້ຈັດຂຶ້ນໃນວັນທີ 1 ພະຈິກທີ່ຜ່ານມາ ທີ່ຫ້ອງປະຊຸມສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ ໂດຍການເປັນປະທານຂອງທ່ານ ບຸນໄທ ສຸພັດທອນ ຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ, ມີວິທະຍາກອນມາຈາກກົມເທັກໂນໂລຊີຂໍ້ມູນຂ່າວສານສິນເຊື່ອ ທະນາຄານແຫ່ງ ສປປ ລາວ ເຂົ້າຮ່ວມ. ການເຜີຍແຜ່ວຽກງານຂໍ້ມູນຂ່າວສານດ້ານສິນເຊື່ອໃນຄັ້ງນີ້ ເພື່ອແນໃສ່ຫຼຸດຜ່ອນ ແລະ ກຳຈັດຄວາມສ່ຽງທີ່ອາດຈະເກີດຂຶ້ນໃນການໃຫ້ສິນເຊື່ອຂອງບັນດາທະນາຄານທຸລະກິດ, ສະຖາບັນການເງິນ, ໂດຍສະເພາະແມ່ນໜີ້ທີ່ບໍ່ເກີດດອກອອກຜົນ, ທັງເປັນການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານທີ່ຮັບຜິດຊອບວຽກງານຂໍ້ມູນຂ່າວສານສິນເຊື່ອ ໃຫ້ມີປະສິດທິພາບຂຶ້ນກວ່າເກົ່າ, ສາມາດນຳໄປຈັດຕັ້ງປະຕິບັດຕົວຈິງຢູ່ທ້ອງຖິ່ນຂອງຕົນໄດ້ຮັບຜົນສຳເລັດ ແລະ ເຮັດໃຫ້ວຽກງານການບໍລິການຂອງທະນາຄານໄດ້ຮັບການພັດທະນາ ໂດຍຫັນໄປເປັນທັນສະໄໝເທື່ອລະກ້າວ, ພ້ອມທັງສະໜອງຄວາມຕ້ອງການໃຫ້ແກ່ການຂະຫຍາຍເສດຖະກິດສັງຄົມ. ວຽກງານຂໍ້ມູນຂ່າວສານສິນເຊື່ອ ຖືເປັນວຽກງານໜຶ່ງທີ່ສຳຄັນ, ເນື່ອງຈາກເປັນສູນກາງໃນການສັງລວມຂໍ້ມູນເພື່ອສະໜອງໃຫ້ແກ່ບັນດາສະມາຊິກ, ເຮັດໃຫ້ການເຄື່ອນໄຫວວຽກງານສິນເຊື່ອມີຄວາມສະດວກ, ວ່ອງໄວ, ທັນສະໄໝ, ຖືກຕ້ອງ ແລະ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໄດ້. ສຳລັບເນື້ອໃນສຳຄັນທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີບັນດານິຕິກຳຕ່າງໆ, ໂດຍສະເພາະແມ່ນການນຳໃຊ້ ແລະ ມາດຕະການຕໍ່ກັບສະມາຊິກທີ່ລະເມີດລະບຽບຫຼັກການໃນການບໍລິການດ້ານສິນເຊື່ອ, ຄວາມເປັນມາ, ຄວາມໝາຍຄວາມສຳຄັນຂອງວຽກງານຂໍ້ມູນຂ່າວສານສິນເຊື່ອ, ຮູບແບບວິທີການ ແລະ ຂັ້ນຕອນຕ່າງໆ ໃນການຈັດຕັ້ງປະຕິບັດຕົວຈິງ ໂດຍຜ່ານລະບົບຂໍ້ມູນຂ່າວສານສິນເຊື່ອ ຫຼື CEB. ໂອກາດດັ່ງກ່າວ, ບັນດາສຳມະນາກອນກໍໄດ້ຜັດປ່ຽນກັນຊັກຖາມ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອນຳເອົາບົດຮຽນໄປຈັດຕັ້ງປະຕິບັດຢ່າງຄ່ອງຕົວ ແລະ ມີປະສິດທິພາບສູງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ທີ່ບັນດາທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍເປັນບັນດາຂ່າວໆທີ່ທາງພາກຂ່າວພາຍໃນແຂວງອຸດົມໄຊຂອງພວກເຮົານຳມາສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ທ່ານສາມາດຕິດຕາມຮັບຊົມຂ່າວຂອງພວກເຮົາຜ່ານທາງເຟສບຸກ, ທາງຢູທູບ ແລະ ກະທາງເພຈຂອງສະຖານີວິທະຍຸໂທລະພາບແຂວງອຸດົມໄຊໄດ້. ມາຮອດນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.